ອົານີ້ ນ້ອງສາຍຟ້ານີ້ ເອົາໄວ້ກິນເດີ. ໂດຍ. ນີ້ເອົາໄວ້ກິນ. ບໍ່ແມ່ນກິນຜູ້ດຽວ ຢູ່ຜູ້ດຽວ ກິນຜູ້ດຽວ. ຢູ່ກັບອ້າຍບໍ່? ກິນກັບອ້າຍ. ອ້າຍບໍ່ໄດ້ຢູ່. ໂອ້ ບ່າວແກ້ວກໍບໍ່ພານ້ອງເຮັດຕຽງແດ່ມາກ່ອນ. ຕຽງກໍມີບໍ່? ມີຢູ່ທາງຫຼັງພຸ້ນແຫຼະ. ໂອ້ ເຈົ້າໄດ້ເອົາໄປຫາມຕຽງເນາະ. ໂດຍ. ເບິ່ງເອົາອັນນີ້ໄວ້ຢູ່ກະຕ່າລົດ ໄປຫາມຕຽງ. ໂດຍ. ເອີເນາະ ເຈົ້າບໍ່ຢ້ານຜີບໍ່? ບໍ່ຢ້ານ. ຮະ? ບໍ່ຢ້ານ. ໂອ້ ມີຮອດກ້ອງນີ້ເດ້ນະ. ແມ່ນບໍ່ ກ້ອງຫຼືໄຟສາຍ? ໄຟສາຍ. ເຈົ້າຍໍໄດ້ຢູ່ເນາະ ບັດເຈົ້າຊິຫາມໄປບໍ່ໄດ້ຮະ. ສອງຄົນຢູ່ທາງໜ້າ. ໂອ້ ແຮງເລີຍເນາະ. ມາ ສຸດຍອດ. ສອງຄົນ ສອງຄົນທາງໜ້າ. ໄປ. ນີ້ເຮົາຂຶ້ນມາຫານ້ອງສາຍຟ້າ ມາຢ້ຽມຢາມນ້ອງສາຍຟ້າ ເຫັນວ່າຢູ່ຄລິບຫຼາຍໆຄົນກໍມີ ແລ້ວກໍເວົ້າໄປ. ໂອ້ ກຳລັງກິນເຂົ້າບໍ່ນ້ອງສາຍຟ້ານີ້? ໂດຍ ສະບາຍດີເດີ. ໂອ້ ນີ້ບ່າວແກ້ວເພິ່ນມາຮອດກ່ອນແຫຼະ. ໂດຍ. ເນາະ ເພິ່ນຂີ້ຄ້ານຖ້າເຮົາ ເພາະເຮົາກໍເດີນທາງມາໄກກ່ອນ. ບໍ່ແມ່ນ ເຮົາມາກ່ອນ ແລ້ວກໍມາພາກບັນໄດໃຫ້. ເອົາອອກມາກ່ອນ ໃຫ້ບ່າວບີ້ທາງເຊໂນພຸ້ນ ຄືເກົ່າລາວມາເຮັດເຮືອນຄົວໃຫ້ນ້ອງສາຍຟ້າ. ບໍ່ກະຍັງບໍ່ທັນພາກເດ້. ຍັງບໍ່? ແຊບບໍ່ນ້ອງສາຍຟ້າ? ໂດຍ. ແຊບບໍ່? ສະບາຍດີເບິ່ງ. ໂອ້ ສະບາຍດີປ້າລຸງ. ຍັງແບບວ່າເຂົາໄດ້ຊິບອກຜັກ. ອ້າຍກະໄດ້ຍິນແຕ່ເລື່ອງລາວຂອງນ້ອງຈາກບ່າວແກ້ວເວົ້າຫັ້ນແຫຼະ ກໍເປັນຕາສົງສານນີ້ ເບິ່ງຈາກເຮືອນເດີມຂອງນ້ອງກໍ ໂອ້ ຢູ່ກັບອ້າຍສອງຄົນບໍ່? ໂດຍ. ອ້າຍເຈົ້າໄປໃສ? ໄປຫຼິ້ນ. ໄປຫຼິ້ນ. ໂອ້ ເຮືອນໂຕນີ້ສ້າງແຕ່ດົນແລ້ວບໍ່ ໂຕເພິ່ນສ້າງໃຫ້ນີ້ ນີ້ ນີ້? ໂດຍ. ນີ້ ດົນເຕີບແລ້ວ. ດົນແລ້ວ ໄດ້ແລ້ວບໍ່ 2-3 ເດືອນ? ຫຼາຍເຕີບ. ໄດ້ແລ້ວບໍ່ ບ່າວແກ້ວ? ເຈົ້າຜູ້ມາກ່ອນຕິດນີ້ ປະມານເດືອນປາຍ. ເດືອນປາຍ. ໂດຍ ຫາກະແລ້ວ. ຜູ້ໃຫຍ່ໃຈບຸນເພິ່ນເນາະ. ແມ່ນ ເພິ່ນພາກັນມາສ້າງ. ກະດົນ ຕອນສ້າງກະປະມານ 6 ເດືອນນີ້ແຫຼະ ເພາະວ່າມັນກະປະເພດເຄື່ອງກະມັນມາຊ້າເດ້ ເທື່ອກະເພິ່ນສັ່ງມື້ນີ້ກະມື້ອື່ນມາຮອດກະມີ ແລ້ວກະພໍ່ຊ່າງເພິ່ນກະເປັນຜູ້ເຮັດຫັ້ນນະ ກະ ບາງເທື່ອກະລາວມາເຮັດ ບາງເທື່ອກະລາວກະເມືອພຸ້ນແຫຼະ. ເອົາຊ່າງໃສມາເຮັດ? ພໍ່ຊ່າງເປ້ເດ້. ຊ່າງເປ້. ຊ່າງຍາວ. ໂອ້ ຊ່າງປະຈຳ. ໂດຍ ລາວເອົາເມຍຢູ່ບ້ານດົງຢາງ ລາວເອົາແມ່ສຸກ ນີ້ແຫຼະ ເພິ່ນຕິດຂະໜາດເລີຍ. ສ່ຳພໍ່ເພິ່ນເນາະ. ໂດຍ ສ່ຳພໍ່ເລີຍ ໄປໃສກະ ກິນເຂົ້າກັບສົ້ມຜັກ. ໂດຍ. ໂອ້ ບ່າວແກ້ວຊື້ສົ້ມຜັກມາຕ້ອນບໍ່ ຫຼືວ່າ FC ບ່າວແກ້ວຊື້ສົ້ມຜັກມາຕ້ອນ? ນີ້ ໂດຍ ອ້າຍກະຊື້ຂອງກິນມາຄືກັນ ວ່າຊິມາສົມທົບ ບໍ່ໄດ້ໂທບອກບ່າວແກ້ວ ບ່າວແກ້ວກິນກ່ອນ ຊິໄດ້ກິນພ້ອມກັນອີກແລ້ວບັດນີ້ ບ່າວແກ້ວຊິໄດ້ກຳໄລແລ້ວກັບນ້ອງສາຍຟ້າ. ກຳໄລແທ້ໆ. ນີ້ ຊື້ຫຍັງມາ? ນີ້ມາກັບບ່າວອອນເດ້ນີ້. ໂດຍ. ນີ້ບ່າວອອນນີ້. ສະບາຍດີ. ຝາກຊ່ອງບ່າວອອນນີ້ເດີ ຝາກຊ່ອງບ່າວອອນເພິ່ນແດ່ ເພິ່ນກະເຮັດຊ່ອງມາກະ ແມ່ນ ດົນເຕີບແຫຼະ ແຕ່ວ່າຍັງບໍ່ໄດ້ຜ່ານ. 3 ປີຍັງບໍ່ຜ່ານຢູ່ເນາະ. ບໍ່ທັນຮອດ 3 ປີຕິ? ຮອດແລ້ວ ຈະຮອດ ຮອດແລ້ວ. ກະຊ່ວຍກັນກົດໄລກົດແຊກົດດັນຊ່ອງເພິ່ນແດ່ເນາະ ເປັນກຳລັງໃຈໃນການເຮັດຄລິບ ເພິ່ນກະຫາລໍຖ່າຍຄລິບຊ່ວຍເຫຼືອຄົນຫຼາຍຢູ່ ແຕ່ບາງອັນກະບໍ່ໄດ້ລົງເພິ່ນວ່າ ມັນຄລິບບໍ່ດັງແລ້ວກະບໍ່ໄດ້ລົງແດ່. ມື້ນີ້ກະຊວນກັນມາແດ່ ກະມີບ່າວແກ້ວແດ່ມານຳກັນຫັ້ນນະ. ດຽວຊິເອົາອັນໃຫ້ນ້ອງສາຍຟ້າເບິ່ງຂອງກິນ ມັນຊິຄືກັນບໍ່ ຂອງບ່າວແກ້ວເອົາມາ. ຈັບກ່ອນ. ນີ້ຂອງກິນຫັ້ນ ເອົາຊື້ມາສົມທົບກັບບ່າວອອນ ຂອງບ່າວ ຂອງອາໄທກັບຂອງບ່າວອອນ. ໂດຍ. ອັນນີ້ແມ່ນຂອງກິນກັບເຂົ້າ ຊິມາກິນກັບນ້ອງສາຍຟ້າ. ໂດຍ. ເຮົາກະເດີນທາງມາໄກເດ້. ພຸ້ນແຫຼະ. ນີ້ຫຼາຍເນາະ. ກະວ່າຊິມາກິນຢ້ຽມຢາມນ້ອງສາຍຟ້າ ໄດ້ຍິນຂ່າວນ້ອງສາຍຟ້າກະຄຶດແບບອີ່ຕົນສົງສານຫັ້ນນະ. ອໍ ເນາະ ຄຶດຢາກມາຢູ່. ໂດຍ ໂດຍ. ກະມາຜູ້ໜຶ່ງແຫຼະມັກຊ່ວຍ ແຕ່ວ່າເຮັດໃດເຮົາບໍ່ມີທຶນມີຮອນ ແຕ່ວ່າກະຊ່ວຍຄົນລະໄມ້ຄົນລະມື. ໂດຍ. ເນາະ ນີ້ ອັນນີ້ຂະໜົມກະຊື້ມາກັບນົມຊື້ຕ້ອນບ່າວ. ໂດຍ. ເປັນແນວໃດ ເຫັນຕົວຈິງແລ້ວເປັນແນວໃດມື້ນີ້? ກະບໍ່ຄິດວ່າໂຕນ້ອຍໆສ່ຳນີ້ຫັ້ນ ຊິຢູ່ໄດ້ ນ້ອຍໆສ່ຳນີ້ຫັ້ນຊິຢູ່ໄດ້ນຳລຳພັງຫັ້ນນະ ກະມາ. ໂດຍ. ໂອ້. ສັນຍານ. ເກັ່ງ ໆ. ໂດຍ. ບໍ່ມີດອກ. ເອົານີ້ ນ້ອງສາຍຟ້ານີ້ ເອົາໄວ້ກິນເດີ. ໂດຍ. ນີ້ເອົາໄວ້ກິນ. ຈຳບໍ່ຮອດຂອງເຮົາແຮງ. ບໍ່ແມ່ນກິນຜູ້ດຽວ ຢູ່ຜູ້ດຽວ ກິນຜູ້ດຽວ. ຢູ່ກັບອ້າຍບໍ່? ກິນກັບອ້າຍ. ອ້າຍບໍ່ໄດ້ຢູ່. ໂອ້ ບ່າວແກ້ວກໍບໍ່ພານ້ອງເຮັດຕຽງແດ່ມາກ່ອນ. ຕຽງກໍມີບໍ່? ມີຢູ່ທາງຫຼັງພຸ້ນແຫຼະ. ໂອ້ ເຈົ້າໄດ້ເອົາໄປຫາມຕຽງເນາະ. ໂດຍ. ເບິ່ງເອົາອັນນີ້ໄວ້ຢູ່ກະຕ່າລົດກ່ອນ ໄປຫາມຕຽງ. ໂດຍ. ເອົາໄປ ເຮົາໄປຫາມຕຽງໄປ. ວ່າ ຫາມຕຽງ ໄປຫາມຕຽງ. ຫາບໍ່ກະ ແພ້ບໍ່? ເຈົ້າກໍແພ້ບໍ່? ສອງຄົນນີ້ກໍໄດ້ບໍ່? ໄດ້ສາມ. ໃຫ້ບ່າວອອນຈັບກ້ອງໃຫ້. ໄປ. ໂອ້ ກະປູຕາຍເບິດເລີຍນີ້. ອັນນີ້ແມ່ນຫ້ອງນ້ຳເດີມບໍ່ນີ້ຮະ? ບໍ່ ເຮືອນຄົວເດ້. ເຮືອນຄົວ ເຮືອນຄົວບໍ່ນີ້? ໂອ້ ໄປຫາມຕຽງຢູ່ໃນບໍ່? ເອົາເຂົ້າທາງນີ້ກໍໄດ້ບໍ່ ຫ້ອງນອນນະ? ກິນນ້ຳພໍ. ໂອ້ ມາເບິ່ງ ມາເບິ່ງ ເຂົ້າມາກະເທີນມາແລ້ວ ມາເບິ່ງຫ້ອງນອນເພິ່ນກ່ອນ. ເອົາເລີຍ ເຮົາໄປເບິ່ງ. ໂອ້ ອັນນີ້ບ່ອນໄວ້ອາຫານບໍ່? ບໍ່ໃສ່ຜ້າ. ໂອ້ຍ ມືດເລີຍ ບ່ອນຫ້ອງນອນກັນເນາະ. ອັນນີ້ຫ້ອງເຈົ້າຫຼືຫ້ອງໃຜ? ໂອ້ ເພິ່ນໄດ້ອັນນີ້ໄດ໋ ເພິ່ນໄດ້ບ່ອນນອນໃໝ່ໄດ໋. ມັນກໍນຸ້ມເດ້ເນາະ. ເຈົ້າບໍ່ຢ້ານຜີບໍ່? ບໍ່ຢ້ານ. ຮະ? ບໍ່ຢ້ານ. ພຸ້ນ ມີຮອດກ້ອງນີ້ໄດ໋ນະ. ແມ່ນບໍ່ ກ້ອງຫຼືໄຟສາຍ? ໄຟສາຍ. ເອົາ ມັນບໍ່ມີຊິບບໍ່ນີ້ນະ? ໂອ້ ຫ້ອງກະເບິ່ງຈັກແມັດນີ້ນະ? 3 ແມັດ ຮອດ 3 ແມັດເນາະ. 3 ແມັດ ຮອດ 3 ແມັດ. ປ້າ ຍາມຮ້ອນ ຈຳຮ້ອນແຮງນີ້. ມັນຮ້ອນແລ້ວອອກໄປຢູ່ນອກບໍ່? ມາພີ່ ໃຫ້ນອນເນາະ. ໃສ? ມັນບໍ່ໄດ້ຮ້ອນ. ບໍ່ໄດ້ຮ້ອນບໍ່? ບອກໄຜເຮັດຫຍັງອັນນີ້ນະ? ໂອ້ ພັດລົມກະສອງໜ່ວຍ. ໃຜຊື້ມາໃຫ້? ບ່າວແກ້ວບໍ່ຊື້ມາພັດລົມ? ໄອ້ບີເດ້. ເດ້ ມັນບໍ່ໄດ້ຮ້ອນຈັກໜ້ອຍໜຶ່ງເລີຍ. ມັນຮ້ອນກັບພັດລົມເຂົ້າ ຄົນລະໜ່ວຍກັບອ້າຍເຈົ້າບໍ່? ບໍ່ໄດ້ ເປີດປະມານນີ້ ໃສ່ກັບໄຟມັນບໍ່ເຖິງ. ເຮັດຈັ່ງໃດສະບັດ ອ້າຍກໍຮ້ອນ ເຈົ້າກໍຮ້ອນ ເຮັດຈັ່ງໃດຊິຢູ່ນຳກັນ? ຫ້ອງນ້ຳ ຫ້ອງບໍ່ຮ້ອນເດ້. ເປີດປະຕູອອກເດ້. ຄືບໍ່ເປີດໄຟນີ້ ມັນບໍ່ຮຸ່ງບໍ່? ບໍ່ມີ ເປີດບ້ານຕົວນອກກໍຮຸ່ງເລີຍ. ແທ້ ເຮັດຈັ່ງນີ້. ເອົ້າ ບັດອ້າຍຈະນອນຢູ່ໃສຊະ? ນອນຢູ່ຫ້ອງນອກ. ນອນນຳກັນບໍ່? ບໍ່ ນອນຢູ່ຫ້ອງນອກ. ໃສຫ້ອງນອກ? ໃນຫ້ອງນີ້ໄດ໋. ໂອ້ ອ້າຍ ຄືວ່າໃສ່ກະແຈໄວ້ເນາະ. ໂອ້ ກະແຈມີຂອງ. ໂອ້ ເຢັນ ໄປໆ ມາພີ້ ໄປພາຫາມຕຽງ ບໍ່ໄດ້ມາ. ພີ້ໃນຕຽງມັນຢູ່ ອອກທາງພີ້ກໍໄດ້. ໂອ້ ພີ້ໄດ້ຄົນເກີບເລີຍບໍ່? ໄປ ແຕ່ຄົນເກີບໄປເລີຍ. ເອົາບ່າວແກ້ວຫາມໄປເລີຍ ບໍ່ຈັກຕຽງ. ຢູ່ໃນຕຽງ. ສອງຄົນນີ້ ມາ. ບໍ່ໄດ້ຕິ ບໍ່ໄດ້ຕິ. ເຈົ້າຍໍໄດ້ຢູ່ເນາະ ບັດເຈົ້າຊິຫາມໄປບໍ່ໄດ້. ສອງຄົນຢູ່ທາງໜ້າ. ໂອ້ ແຮງເລີຍເນາະ. ມາ ສຸດຍອດ. ສອງຄົນ ສອງຄົນທາງໜ້າ. ໄປ ເອົາບຶດຈຳບຶດ ເອົາບຶດຈຳບຶດ ເອົາບຶດຈຳບຶດ. ໄປເຮັດໃຫ້ຕຽງນີ້ນະ. ຊື້ເອົາໄດ້. ເບິ່ງ ເບິ່ງ ເບິ່ງ. ບ່າວແກ້ວກໍໜັກເລີຍນີ້ເນາະ. ເຮັດເບິດກໍບໍ່ຈັກແນວນີ້. ຂອງກິນມາກ່ອນ. ນັ້ນເຮຍລະ ເສື້ອນີ້ມັກແຮງເນາະ. ເອົາແມ່ໄປໃສຊະ? ແມ່ໄປໄທ. ເອີ ແມ່ຢູ່ໄທ ຢູ່ກັບອ້າຍສອງຄົນ ບໍ່ເຫັນອ້າຍຈັກຄົນເນາະ. ບາດອ້າຍມາຊຸດໜາວກໍເດີ ອ້າຍຊິຊື້ມາໃຫ້ເສື້ອແບບເຈົ້າມັກ. ຈັບເລີຍກໍໄດ້. ເສື້ອອັນເຂົາປະຈຳເນາະ. ຈັບເລີຍກໍໄດ້ ເວົ້າເລີຍກໍໄດ້. ໂລດ ໃຫ້ຕູ້ຕໍ່ບໍ່ແກ້ວ. ມັນເຮົາຈະຕົ້ນຖ່າຍນຳຫຼັງກໍໄດ້. ເອີ. ກິນໄດ້ບໍ່ນີ້ນະ? ໄດ້. ໄຂ່ນີ້ ໄຂ່ປີ້ງນີ້ ອັນນີ້ກໍຊື້ຕຳກໍບໍ່ມີ ມາເຂົາບໍ່ຂາຍ ແລ້ວກໍປີ້ງກິນເຂົ້າໜຽວ ແລ້ວກໍນ້ຳ. ຈັກໂມງແລ້ວດຽວນີ້? ບ່າວແກ້ວ ຈັກໂມງແລ້ວດຽວນີ້? ເບິ່ງ 6 ໂມງ. ໂອ້ຍ 6 ໂມງ 6 ໂມງຢູ່. 11 ໂມງເຄິ່ງ. ລາວເວົ້າເດ້ ລາວວ່າຢູ່ພຸ້ນນະ 6 ໂມງແລງແລ້ວອະ ນອນແລ້ວ. 11 ໂມງເຄິ່ງ. 11 ໂມງເຄິ່ງແລ້ວ. ໂດຍ. ແນ່ ຮອດໂມງກິນເຂົ້າແລ້ວ. ມາ ມາ ມາກິນເຂົ້ານຳກັນ. ໂດຍ. ເອີ ບ່າວແກ້ວມາ. ເອົາ ມາກິນເຂົ້າເຊົ້ານຳບ່າວແກ້ວກິນນີ້ແຫຼະ. ເຂົ້າເຊົ້າບໍ່ກິນນີ້ຫະ? ໂດຍ. ມາເຂົ້າເຊົ້າເຈົ້າກິນນະ ຫວ່າງ 11 ໂມງເຄິ່ງ ຕອນນີ້ກໍ 12 ໂມງຍັງ. ເອົາ ກິນຕໍ່ ກິນເຂົ້າທ່ຽງເລີຍ. ມາ ມາ ມາ. ເຮົາກໍສອງຄົນເຮົາໄດ້ກຳໄລບໍ່ໄດ້ຫຼາຍເນາະ. ໂອ້ ແນວມາແລ້ວ. ບ່າວແກ້ວອົດເຂົ້າມາກິນເຂົ້າເຈົ້າ. ເຮົາກໍເຂົ້າຖ້າບ່າວແກ້ວ ນີ້ຕະຫຼອດ. ມາ ມາ ຂຶ້ນມາ. ເຮົາກໍເຂົ້າຖ້າບ່າວແກ້ວ ບ່າວແກ້ວ ເວົ້ານຳເລີຍ. ເຫັນເຈົ້າມີແຕ່ຈຸດຖ່າຍ. ເຮົາຊິບໍ່ໃສ່ຖ້ວຍ ມັນຊິ ນອກໃສ່ຜ້າຢູ່ຜູ້ດຽວ ມັນຈະບໍ່ໄດ້ລ້າງ. ເຮົາໃສ່ຖົງຢາງເລີຍ. ໃສ່ຖົງຢາງ ຕີກິນເລີຍ. ໂອ້. ແຕ່ເຮົາໃຊ້ ເຮົາກໍຖິ້ມເລີຍ. ເຮົາຊິເອົາຖ້ວຍມາໃສ່ເບິ່ງ. ເອົາຖ້ວຍມາໃສ່ ມັນຊິບໍ່ເປື້ອນຈັກໜ້ອຍ. ເອົາບໍ່? ເຮັດໄປໄດ້ ມັນຊິບໍ່ເປື້ອນ. ເອົາ ເຮັດໄປໄດ້. ເຈົ້າຊິເອົາຖົງຢາງຮອງນີ້ບໍ່? ໂດຍ. ເອີ ຖົງຢາງຮອງກໍໄດ້. ແນວໃດກໍໄດ້ ແນວນີ້ກໍໄດ້ ນີ້. ສະບາຍດີເດີພໍ່ແມ່ພີ່ນ້ອງເອີຍເນາະ ແລ້ວກະບ່າວແກ້ວກັບນ້ອງສາຍຟ້າຕູດອີກຮອບສອງ. ເອົາ ຢ່າມາໄວ້ຢູ່ນີ້ເດ້ ຈັ່ງໃດອາຍກິນເດ້ນີ້. ອັນນີ້ຂອງຝາກເດ້ນີ້ໄດ໋. ຂອງຝາກ. ໂອ້ຍ ເອົາໄວ້ກິນຕອນແລງບັດຫິວ. ເອົາ ຫຍັບມາ ເຫັນບໍ່? ແຈ້ງຢູ່ບໍ່? ເອ. ນ້ຳລາຍຈະກິນໄວ້. ເຈົ້າສອງຄົນມັນໄດ້ກຳໄລແມ່ນບໍ່ຫຼາຍ. ຈຸດປະສົງມາຫຍັງ? ຮະ? ຈຸດປະສົງກະຊິໄປວຽກແດ່. ໄປວຽກແດ່. ເອີ ແລ້ວກະພໍດີເປັນທາງຜ່ານແດ່. ທາງຜ່ານ. ທາງຜ່ານ ກໍພໍດີວ່າເຈົ້າວ່າຊິອອກມາມື້ນີ້ແດ່ ແລ້ວພໍດີນັດກັນກໍເລີຍມາເລີຍ. ໂດຍ. ກໍເລີຍມາແວ່ເຈົ້າມາສົມທົບກ່ອນ. ໂດຍ. ເສັ້ນທາງນີ້ກໍເຄີຍໄປກາຍມາກາຍຕະຫຼອດ ກໍບໍ່ຮູ້ດອກວ່າຊີວິດນ້ອງເປັນໃດ ກໍຄິດວ່າເປັນຮຽງໄຮ່ຖຽງນາ ຢູ່ໄຮ່ຢູ່ນານີ້ແລ້ວ. ໂດຍ. ໃຜຊິຮູ້ວ່າເດັກນ້ອຍ ໂດຍ. ເອີ້ນວ່າກໍຍັງກຳພ້າກຳພ້ອຍແຫຼະ ຄຳແບບນີ້. ແມ່ນແລ້ວ. ເຫັນແຕ່ໃນຄລິບ. ເຫັນແຕ່ໃນ ເຂົາລົງ. ກໍໄດ້ເຫັນຄລິບກໍເລີຍວ່າ ໂອ້ຍ ສາຍຟ້າ ສາຍຟ້າ ສາຍຟ້າ. ເບົາລີມາເຫັນໃນຢູທູບ. ເພາະວ່າອັນນ່າ ເບົາລີກັບບ່າວແກ້ວນີ້ແຫຼະ. ດົນແລ້ວ ອັນນ່າ ແມ່ເພິ່ນໄປ ຄັນເຈົ້າບໍ່ມາລົງ ຂ້ອຍກໍບໍ່ເຫັນຊ້ຳ. ໂດຍ. ເພາະວ່າຂ້ອຍຕິດຕາມຢູ່ໃນຊ່ອງເຈົ້າເດ້. ເຫັນເລີຍເນາະ. ກໍບໍ່ເຫັນ ເຫັນ ເພາະວ່າຕິດຕາມຕະຫຼອດ. ເຫັນນຳຊ່ອງບ່າວແກ້ວນະ ມີເບົາລີນຳ. ໂດຍ. ຊ່ອງຂ້ອຍກໍຕັ້ງມາຈັກ ບ່າວຕາເນາະ. ຕັ້ງມາປີໜຶ່ງແລ້ວ. ບ່າວຕາເນາະ. ບ່າວຕາ ບ່າວຕາບ້ານເຮົາ. ບ່າວຕາ ເນາະ ບ່າວວຽດ ເບົາລີເນາະ. ໂດຍ. ເຫັນໃນຊ່ອງຢູທູບຫັ້ນແຫຼະ ເບິ່ງແດ່. ເຜັດບໍ່? ແຈ່ວມັນກໍເຜັດແດ່ເນາະ. ກິນຫຍັງຄືວ່າ ແຈ່ວ ແຈ່ວບໍ່ເຜັດນະ. ມາກິນນຳກັນເດີ. ແຈ່ວບໍ່ ອັນນີ້ປີ້ງ ຄືເຈົ້າຕຳບັກຫຸ່ງ ຄືຕຳບັກຫຸ່ງ ເຈົ້າກິນໄດ້ບໍ່ປີ້ງຊີ້ນໝູນີ້? ໄດ້. ປີ້ງໜັງໝູ ປີ້ງຊີ້ນໝູ. ເຈົ້ານະບໍ່ເຫັນເຈົ້າມາພີ້. ເຫັນເຈົ້າແຫຼະຢູ່ນີ້. ຂ້ອຍບໍ່? ເອີ ເຈົ້າແຫຼະ. ເຈົ້າແຫຼະ. ບໍ່ ເຈົ້າຢູ່ຫັ້ນແຫຼະ. ເຈົ້າແຫຼະ. ແຈ່ວ ຊິແລ້ວບໍ່ວຽກ ມັນຄືຖຽງກັນແຫຼະ. ເຮັດຫຍັງ ມາ ມາ ມາ. ບໍ່ໄດ້. ກອບ. ຝາກອັນ FC ທຸກໆຄົນ ຜູ້ໃດກາຍມາກາຍກໍມາແວ່ຢາມນ້ອງສາຍຟ້າເພິ່ນເດີ ເພິ່ນກໍຢູ່ຜູ້ດຽວ. ຢູ່ກັບອ້າຍກໍຊ່ຳບໍ່ໄດ້ຢູ່ໄດ້ ຄືເຫັນແຫຼະ ມາກໍບໍ່ສູ່ເຫັນ ສົມກັບບ່າວແກ້ວເວົ້າຫັ້ນແຫຼະ ອ້າຍສ່ວນຫຼາຍມັກໄປຫຼິ້ນ ຈັກໄປຫຼິ້ນຢູ່ໃສກໍບໍ່ຮູ້ ແຕ່ວ່າມາສ່ວນຫຼາຍເຫັນແຕ່ນ້ອງເພິ່ນຢູ່ຜູ້ດຽວ. ຊື່ຊ່ອງແນວໃດກໍ ຊ່ອງເຈົ້າ? ຊ່ອງອາໄທ Channel. ໂດຍ ເອົາເນາະ ພໍ່ແມ່ພີ່ນ້ອງເອີຍເນາະ ກໍຝາກ ເຈົ້າຕ້ອງເວົ້າດັງໆເດີ ເພາະວ່າເຂົາບໍ່ມີໄມ. ອາໄທ Channel ເດີພີ່ນ້ອງເດີ ຝາກຕິດຕາມເພິ່ນແດ່ ແລ້ວກະຝາກທັງຊ່ອງ ບ່າວອອນ ບ່າວອອນ Channel ຄືເກົ່າພີ່ນ້ອງເອີຍ ແລ້ວກະຕິດຕາມເບິ່ງ ເພາະວ່າຜູ້ດູແລຊ່ອງກໍແມ່ນ ອັນດຽວກັນ ອັນດຽວເບິດເນາະພີ່ນ້ອງເອີຍເນາະ ແລ້ວກະເຂົ້າໄປເບິ່ງ ອ້າຍໄຊລົມ ທິມເຊໂນ ລາວເຄີຍມາຢູ່. ຊ່ຳໃຫຍ່ໂພດເດ້. ພໍ່ແມ່ ເລື້ອຍ ພໍ່ແມ່ ພໍ່ກັບແມ່ເປັນຕັດຢູ່ແລ້ວ ບາດນີ້ເຈົ້າກໍຍັງຢາກຮຽນຢູ່ບໍ່? ໂຮງຮຽນກໍບໍ່ໄດ້ເຂົ້າເລີຍເນາະ ອອກເລີຍ. ຕະກີ້ເຈົ້າຮຽນຢູ່ໃສ? ຢູ່ພັງໂຮ. ພັງໂຮ ພູ້ນແຫຼະເນາະ. ໂອ້ ໃຜໄປສົ່ງຕະກີ້? ເຮົາຢູ່ບ້ານພໍ່ເຮົາໄດ໋. ເອີ ຕະກີ້ຢູ່ບ້ານພໍ່ ຮຽນ ມາຢູ່ນີ້ດົນແລ້ວບໍ່? ຈະມາຢູ່ນີ້ 2 ປີແລ້ວ. ມາຢູ່ຕູບນີ້ໄດ໋? ບໍ່ ຢູ່ຮອດປີໜຶ່ງ ລືມມາ. ປູກຢູ່ປ່າພຸ້ນໃດ໋. ອ້າວ ໄປຢູ່ປ່າພຸ້ນ. ໂດຍ ປີໜຶ່ງ. ແມ່ນຢູ່ນາ. ແມ່ນເບິດ. ແມ່ນນາລາວ. ເອີ ເຈົ້າໄປຢູ່ປ່າຢູ່ນຳໃຜ? ກັບອ້າຍ? ກັບແມ່ກັບເອື້ອຍ. ເອີ ແມ່ເຮົາຍ້າຍຂຶ້ນມາເຮືອນນີ້ ແມ່ກໍເລີຍໄປ. ເຮືອນແມ່ບໍ່ເຮັດໃຫ້ນີ້ຮະ? ໂດຍ. ບໍ່ໄດ້ປະລະຕິ. ຮະ? ແມ່ໄປຫາເງິນຢູ່ໄທ. ແລ້ວບໍ່ໄດ້ຍິນເລີຍສອງ ມັນບໍ່ມີໄມ. ໄດ້ຍິນ. ໄດ້ຍິນໄດ໋. ໄດ້ຍິນບໍ່? ໄດ້ຍິນ. ເວລາເຈົ້າອັນນັ້ນກໍດຶງຂຶ້ນໂລດແຫຼະ ສຽງ. ເຈົ້າຢາກໃຫ້ມັນໄດ້ຍິນບໍ່? ເຈົ້າກໍລົງ ລົງ ໄດ້ຍິນລົງມາ. ມາກິນເຂົ້າກ່ອນ.